ນບ້ານປະຈຸດອນກິນດອງ. ເຈົ້າ ເຈົ້າ. ຄ່າຮີດຄ່າຄອງແຫຼະ. ຄ່າຮີດຄ່າຄອງບໍ່ມີແລ້ວ. ອັນນີ້ຄືເຈົ້າສາວ ເຈົ້າບ່າວເດ້ ຢູ່ໃສເຈົ້າບ່າວ? ໂອ້ ເຢີ ເຢີ ຍັງໄງຕະພິທີ ເຢີ ເຢີ ຍາຍ ເອີ ພິທີ ຍາຍ ຍາຍ ເຂົາເຮັດພິທີອີ່ຫຍັງເປັນທີ່ລຽບຮ້ອຍແລ້ວໄດ໋. ລູກຊາຍ ຫວາ? ງານກິນດອງລູກໃພ້. ລູກໃພ້. ໂດຍ. ໂອ້ ຫຼາຍປານໃດເດ້ບາດນີ້ເຮົາ? 30 ປາຍລ້ານພຸ້ນ. 35. 35 ລ້ານ. ໂດຍ ງົວສອງໂຕ. ງົວສອງໂຕ. ໂດຍ. ເອົ້າ ສະບາຍດີທຸກຄົນ ສະບາຍດີ FC. ຕອນນີ້ຕໍ່ຈາກຄລິບປະຈູເຈິນ ຕອນນີ້ຄົມຢູ່ທີ່ບ້ານປະຈູດອນເນາະ. ປະຈູເຈິນກັບປະຈູດອນນີ້ຈະເປັນພາສາດຽວກັນເນາະ ຊົນເຜົ່າຕະໂອຍທີ່ຢູ່ຕິດໆກັນໄດ໋ເນາະ. ໂອ້ ເຂົາເຈົ້າກຳລັງມີງານໃນບ້ານນີ້ເນາະ. ບ້ານນີ້ເຂົາເຈົ້າຢູ່ຕິດກັບທາງດຳເລີຍນີ້. ອັນນີ້ໄປເມືອງກໍບໍ່ພໍເທົ່າໃດຫຼັກແລ້ວໄປເມືອງ. ອັນນີ້ຂຶ້ນໄປທາງເມືອງສະໝວຍພຸ້ນແຫຼະທຸກຄົນ. ແຕ່ບໍ່ຮູ້ວ່າເປັນງານອີ່ຫຍັງເຂົາເຈົ້າເຮັດຢູ່ຕອນນີ້ນະ. ໜ້າຈະເປັນງານດອງບໍ? ຄົມບໍ່ຮູ້ເດ້. ບາງທີກໍຈະເປັນງານດອງແດ່ ບາງທີກໍງານອັນອື່ນແດ່. ດຽວຄົມໄປກ່ອນ. ເຫັນໄວລຸ້ນນັ່ງຢູ່ນີ້ເນາະ. ໂອ້ ເຮືອນຫຼັງນີ້ກໍກຳລັງມີງານຢູ່ເດ້ເນາະ. ໂອ້ ແມ່ຄ້າໄປຂາຍເຄື່ອງ. ສະບາຍດີ. ຂາຍເຄື່ອງບໍ່? ໂອ້ ຈະເປັນຄົນຫວຽດໄດ໋ ມາຂາຍເຄື່ອງ. ເອົາ ເອົາ ແກງານເມື່ອແກເຕະງານດອງແກ ງານດອງ. ອໍ ເຂົາວ່າເປັນງານດອງເດ້. ຢູ່ໃສເຈົ້າບ່າວເຈົ້າສາວຢູ່ໃສ? ຢູ່ໃນຫັ້ນ. ງານດອງເຂດຊົນນະບົດທຸກຄົນເອີຍ. ຢາກເບິ່ງໜ້າຕາເຈົ້າບ່າວເຈົ້າສາວບໍ່ເດ້? ນີ້ ປ້າ ເຕັມເລີຍເນາະ. ນີ້ ຜູ້ທີ່ຂີ່ລົດຈັກກໍລົດຈັກ ແລ້ວກໍຜູ້ບາງຄົນກໍຂຶ້ນລົດຊິງ. ມາແຕ່ບ້ານໃດເດ້? ບ້ານວັງເກາະ. ບ້ານວັງເກາະ ມາແຕ່ງງານຢູ່ນີ້. ເຈົ້າສາວຢູ່ບ້ານວັງເກາະ ຫຼືຢູ່ນີ້ບ້ານເຈົ້າສາວ? ບ້ານວັງເກາະ ເຈົ້າສາວ. ໂອ້ ເຈົ້າບ່າວຢູ່ນີ້. ແມ່ນ. ໂອ້ ເອົາ ເອົາ ເຮົາເຂົ້າໄປເບິ່ງກ່ອນ. ອັນນີ້ຄືງານແຕ່ງຊົນເຜົ່າຕາໂອ້ຍໄດ໋ເນາະ ບ້ານວັງເກາະກັບບ້ານປະຈູ. ໂອ້ໂທ້ ນີ້ເຕັມເລີຍເຂົາເຈົ້າຢູ່ນີ້ນະ. ກຳລັງງາມຢູ່. ສະບາຍດີ ສະບາຍດີ ສະບາຍດີ. ແກ ຢ່າຮຽກ ອີໝໍ ພາສາຫຍັງ ດອກເນາະ ອີໝໍເນາະ? ກອກ ກອກ. ດອກກອກ ພາສາເຂົາຊິເອີ້ນວ່າອັນນີ້ຄືກອກ. ເອົາມາໄງຕາຢາຕະໜົມ ຈາດອກ ຈາດອກ. ຈາດອກ. ຕົວມາເຈົ້າ ຕົວມາງ່າຍນະ ບາງເກ ງານເຈົ້າສາວຕົວມາ ຕົວດົງນ້ອຍເກ. ອໍ ເຂົາເຈົ້າເປັນງານດອງຊົນເຜົ່າຕາໂອ້ຍ. ອັນມາ ອັນວ່າເຈົ້າສາວເນາະ. ອໍ ແຕ່ງດອງອັນເນາະ. ໂອ້ ພົບເຫັນເຈົ້າຢູ່ນີ້. ອັນນີ້ຄືເຈົ້າສາວ ເຈົ້າບ່າວເດ້ ຢູ່ໃສເຈົ້າບ່າວ? ໂອ້ ເຢີ ເຢີ ຍັງໄງຕະພິທີ ເຢີ ເຢີ ຍາຍ ເອີ ພິທີ ຍາຍ ຍາຍ. ເຂົາເຮັດພິທີອີ່ຫຍັງເປັນທີ່ລຽບຮ້ອຍແລ້ວໄດ໋ ຕອນນີ້. ເຂົາເຮັດພິທີເປັນທີ່ລຽບຮ້ອຍ ຕອນນີ້ກໍກຳລັງມີແຕ່ກິນເຂົ້າກິນນ້ຳນີ້. ຕອນນັ້ນນ້ອງອັນນີ້ເຮົາເຄີຍໄປຖ່າຍແມ່ນບໍ່? ແມ່ນ. ພົບເຫັນຢູ່ນີ້ອີກແລ້ວເຈົ້ານະ. ຈົນເອົາຜົວເນາະ. ນີ້ ອັນນີ້ຄືບັນດາຜູ້ແຊກຜູ້ສາວອັນນີ້. ສະບາຍດີຜູ້ສາວ. ງ່າຍ ບໍ່ຕ້ອງອາຍ ໜ້າຕາຂ້ອຍຂີ້ຮ້າຍກໍບໍ່ປານນັ້ນຕິ. ນີ້ ມີແຕ່ຜູ້ສາວນີ້ ນີ້ນະ. ນີ້ ເອີຍ ຜູ້ສາວຊົນເຜົ່າຕາໂອ້ຍນີ້ຄືຂີ້ອາຍແທ້. ນີ້ ບອກ ເຂົາຖາມແດ່ ອັນງານດອງນີ້ ເຂົາເຈົ້າກິນອີ່ຫຍັງ? ກິນງົວ. ອໍ ເຂົາເຈົ້າກິນງົວເນາະ. ຜູ້ໃດເປັນພໍ່ປູ່ແມ່ຍ່າ? ຫຼາຍປານໃດແຫຼະ ຄ່າດອງເຈົ້າຫຼາຍປານໃດ? ຮູ້ບໍ່? ແລ້ວເຮີ້ຍ ບ່ອນມາ 10 ລ້ານ. ບ່ອນມາ 10 ລ້ານ ບ່ອນ 30 ປາຍລ້ານ. ວິກະເຣາະ ວິເຣາະ ຄ່າດອງ ເພິ່ນວ່າ ອັນນີ້ຄືເຮົາຖາມເຈົ້າສາວເພິ່ນ ຄ່າດອງເພິ່ນ ເພິ່ນວ່າ 30 ລ້ານເນາະ ບໍ່ມີງົວ ມີແຕ່ 30 ລ້ານແລ້ວ ເຂົາເຈົ້າກິນງົວໄດ໋ ຄວາມໝາຍກໍຄືງົວເຂົາເຈົ້າກິນ. ໂອ້ ອັນນີ້ກໍຄືປາດຸກກຳລັງຊິ ອັນນັ້ນທຸກຄົນ ໜ້າຈະໃຫ້ແຂກຄົນກິນເພິ່ນແຫຼະ. ນີ້ ອັນນີ້ກໍຜູ້ສາວວະ ກໍໄປງ່າຍແມ່ ກູໂມດ ຜູ້ສາວ ຜູ້ສາວ. ອັນນີ້ນີ້ຄືເຈົ້າສາວ ເຈົ້າສາວບໍ່ນີ້? ແມ່ນ. ໂອ້ ຕົວໝໍຢາກກະເຍືອໄໝໜັງ ຕົວໝໍ. ໂອ້ ເຈົ້າບ່າວຢູ່ໃສແຫຼະ? ເຈົ້າບ່າວຂຶ້ນເຮືອນແລ້ວ. ອັນນີ້ຄືແຂກຄົນເຂົາເຈົ້າຢູ່ນີ້ເນາະ. ໂອ້ ງານແຕ່ງເຂດຊົນນະບົດນີ້ປະມານນີ້ໄດ໋. ແຕ່ໂນແກ ເອີ ຕຶບບຶກີ ແຕ່ບຶເນາະ ຕຶບບຶກີເອີຍ. ໂອ້ ບຶເຮວິຊົນແມ່ຢູ່ ຈະໄປອອກ ອັດອາລິງກີຊ່ອງແມ່ນະ ແລະ ຈຸກີເລຊອດອາລິງກີຊ່ອງ. ເຮົາເບິ່ງ ອັນນີ້ກໍຄືເຂົາ ເບີຍ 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 ເລືອກ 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 ເລືອກ. ນີ້ ເຂົາເຈົ້າກຳລັງງານເນາະ. ອ້າວ ສະບາຍດີ ສະບາຍດີ. ໄດ້ມາ ເຂົ້າຢູ່ນີ້ແຫຼະ. ອໍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ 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 ເອົາຕາມສະບາຍ ຕາມສະບາຍ. ໂອ້ ງານລູກຊາຍ ບໍ່? ງານກິນດອງລູກໃພ້ ລູກໃພ້. ໂດຍ. ໂອ້ ຫຼາຍປານໃດເດ້ບາດນີ້ເຮົາ? 30 ປາຍລ້ານພຸ້ນ 35 35 ລ້ານ. ໂດຍ ງົວສອງໂຕ ງົວສອງໂຕ. ໂດຍ ໂອ້ ແມ່ອັນນັ້ນລູກໃພ້ຂ້າພະເຈົ້ານີ້ກະຄົນມາແຕ່ ຄົນແຕ່ວຽງພຸ້ນ. ໂອ້ ແນວນັ້ນບໍ່? ແມ່ນແຫຼະ. ໂອ້ ລູກໃພ້ ແລະພໍ່ລາວກະອາດຈະວ່າບ້ານໄຮແຈ້ງວັງເກາະໃນເມືອງຕະໂອ້ຍ ແຂວງສາລະວັນ. ໂອ້ ພໍ່ລາວຫັ້ນ. ຈ້າ ໂດຍ ໂດຍ. ໂອ້ ເອົາ ມາ ເຂົ້າມາ. ໂດຍ ໂດຍ ເອົາຕາມສະບາຍ. ໂອ້ ສະແດງວ່າລົມອັນນ່າວຽກມັນຍັງເຄຍວຽກເປັນທີ່ລຽບຮ້ອຍແລ້ວຕິ? ລຽບແລ້ວ. ຍັງແຕ່ ຄ່າດອງລະອຽດ ລະອຽດແລ້ວ ລົມກັນລຽບຮ້ອຍ ແລ້ວ ມີແຕ່ຢາກມ່ວນແລ້ວ. ມ່ວນແລ້ວໄດ໋ເນາະ. ອ້າວ ຍັງແຕ່ກິນກັບກິນເລີຍ. ຈ້າ ຈ້າ ບໍ່ມີຫຍັງ ເຫັນບໍ່ ເຮືອນຊານໃນບ້ານເມືອງນີ້. ໂດຍ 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 ໂດຍ. ບໍ່ອຳນວຍຊະ ເວົ້າລວມເອົາສະເພາະ ຍັງຫຍຸ້ງຍັງຍາກ. ໂອ້ຍ ບ້ານອື່ນກໍຄືກັນເບິດ. ຈ້າ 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 ມາຂຶ້ນມາ. ເອົາຕາມສະບາຍ ບໍ່ເປັນຫຍັງ. ຂຶ້ນມາຫຼານ ເອົາໝົດຕົວໜ້ອຍ ເອົາຈົກໜຶ່ງ ຈົກໜຶ່ງນະ ມາຂຶ້ນ. ອັນນີ້ຄືຂ້າງໃນ. ເອົາເລີຍຫົວໜ້າ. ເອົາຕາມສະບາຍ ຕາມສະບາຍ. ຫົວໜ້າໃຫຍ່ ກິນດອງ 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 ມື້ນີ້ແຫຼະກິນດອງ. ລູກຫຼານ ກິນດອງ ລູກພໍ່ແມ່ ລູກຫຼານ. ໂດຍ ອັນນັ້ນບ້ານປະຈຸດອນ ກິນດອງ. ເຈົ້າ ເຈົ້າ. ຄ່າຮີດຄ່າຮອງແລະ ຄ່າຮີດຄ່າຄອງບໍ່ມີແລ້ວ. ນີ້ງົວໄດ໋ນີ້. ມີແຕ່ມ່ວນແນວນີ້ເນາະ. ງົວກັບໝູຫັ້ນເດ້ ມີແຕ່ກະດູກຊື່ໆໄດ໋. ບໍ່ເປັນຫຍັງດອກ. ເດ້ໆ. ເອົາ ເດີມ ເອົາ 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 ກິນເລີຍ. ເດີມເລີຍ ເດີມເລີຍ. ຕອນນີ້ກໍເຈົ້າກຳລັງມ່ວນຢູ່ ຕອນລົມວຽກລຽບຮ້ອຍ ເຮົາມາບໍ່ທັນທຸກຄົນເລີຍ. ເຈົ້າບ່າວຢູ່ໃສລະ ເຈົ້າບ່າວ? ເຈົ້າບ່າວຢູ່ບ້ານແຈ້ງ ເຈົ້າບ່າວ ເຈົ້າສາວ ເອົາ ອັນນັ້ນ ສ່ວນຫຼາຍນີ້ ໃນງານດອງນີ້ມັກກິນເຫຼົ້າເນາະ. ເຈົ້າບ່າວບໍ່ເຫັນ ເຫັນແຕ່ເຈົ້າສາວ. ໂອ້ ງານເຂດຊົນນະບົດນີ້ບໍ່ຕ້ອງການແບບ ມັນຕ້ອງຊຸດຫຼູຫຼາ ຫຼືວ່າບ່ອນຖ່າຍຮູບຖ່າຍອີ່ຫຍັງ ແຕ່ວ່າງານແຕ່ງເຂດຊົນນະບົດນີ້ແບບສະບາຍໆເນາະ. ຂ້າງົວໂຕໜຶ່ງກະເຮັດແບບຄືກິນເຂົ້າທຳມະດາແຫຼະທຸກຄົນ. ລົມວຽກລົມງານກະທຳມະດາ ທຳມະດາ ບໍ່ມີຄຳວ່າ ຂ້ອຍຕ້ອງຖ່າຍຮູບ ຂ້ອຍຕ້ອງແນວນີ້ແນວນັ້ນນະນາ. ບັດຊອກບັດເຊີນນີ້ບໍ່ມີເລີຍເດ້ເນາະ ບໍ່ມີເລີຍບັດເຊີນນະ. ໂອ້ ອັນນີ້ກໍສະອອນສາວໆ. ເອົາ ຕຳບໍ່ຜູ້ສາວ? ນີ້ ໂອ້ ຜູ້ສາວຊົນເຜົ່າຕາໂອ້ຍ. ອັນນີ້ກໍຜູ້ສາວ. ເອີຍ ອັດແທ້ອັດວ່າເນາະ ຢ້ານຜູ້ບ່າວກັດບໍ່? ຜູ້ສາວໄປແລ້ວ. ໂອ້ໂຫ ເອົາ ນຳເພິ່ນຫຼາຍກໍເພິ່ນອາຍເດ້ ຈັ່ງໃດເພິ່ນກໍຊິຮ້າຍເຮົາ. ໂອ້ ຊິເປັນງານແຕ່ງຊົນເຜົ່າຕາໂອ້ຍກໍປະມານນີ້ທຸກຄົນເອີຍນະ. ນີ້ ອັນນີ້ກໍຄືແຂກຄົນເພິ່ນລົມວຽກຄືຢູ່ນີ້ ແຕ່ນັ້ນຄືເຂົາເຈົ້າກິນເຫຼົ້າກິນເບຍ ໂດຍເພາະວ່າຫຼານຄາວຽກຢູ່ ຄາວຽກຊິໄປວຽກຕໍ່. ໂດຍ ຂອບອົກຂອບໃຈເດີ ຍິນດີນຳ ຍິນດີນຳ ຜູ້ສ້າງຄອບຄົວໃໝ່ນະ ຍິນດີນຳ. ເພິ່ນໃຫ້ເຮົາຂຶ້ນເທິງເຮືອນທຸກຄົນ ແຕ່ວ່າເຮົາຍັງຊິໄປຕໍ່ຖ່າຍວິຖີຊີວິດເນາະ. ຖ້າວ່າຊິຂຶ້ນຫັ້ນກໍມີແຕ່ກິນເຫຼົ້າກິນເບຍນຳເພິ່ນແຫຼະ ແຕ່ວ່າເຮົາກໍບໍ່ເປັນຕິແນວນັ້ນເນາະ. ເຮົາບໍ່ກິນເຫຼົ້າ ເຮົາບໍ່ກິນເບຍ ແຕ່ວ່າເພິ່ນເອົາໃຫ້ເບຍໃຫ້ເຮົາ ກໍຈຳເປັນຕ້ອງ ຖ້າບໍ່ຮັບກໍບໍ່ໄດ້ເນາະ ຖ້າບໍ່ກິນກໍບໍ່ເປັນຫຍັງ ແຕ່ວ່າພໍໄດ້ຮັບເອົາຕາມຮີດເພິ່ນນະ. ເອົາ ເຮົາກໍຮັບເອົາໄປແລ້ວເນາະ. ອັນນີ້ກໍມີແຕ່ພວກແຕ່ໂຊນໄວລຸ້ນເນາະ. ຫຼັງຈາກກິນເຂົ້າກິນນ້ຳ ພວກໄວລຸ້ນເຮົາກໍກຽມເມືອບາດນີ້ ເມືອເຮືອນເມືອຊານ ວ່າຊັ້ນສາ. ນີ້ ຜູ້ສາວບໍ່ກ້າເບິ່ງກ້ອງ ຜູ້ສາວຂີ້ອາຍ ຢ້ານວ່າເບິ່ງກ້ອງແລ້ວຢ້ານຮອດໜ້າທີ່ຕົວເອງວ່າຊັ້ນ ໜ້າທີ່ຕົວເອງຈະແຕ່ງ. ເອົາ ເຮືອນຫຼັງໃຜຫຼັງ ມີແຕ່ສອງສາມຫຼັງ ສີ່ຫຼັງນີ້ເຕັມເລີຍແຂກຄົນເນາະ. ຄືເຮືອນຫຼັງນັ້ນເນາະ ຈະເປັນເຈົ້າຂອງ. ເອົາ ອັນນີ້ຂໍອະນຸຍາດເດີທຸກຄົນ ເຮົາຈັບຊື່ໆເດ້ ເຮົາບໍ່ໄດ້ກິນ ເພາະວ່າຄົມບໍ່ກິນເຫຼົ້າບໍ່ກິນເບຍ. ສະບາຍດີ ເມື່ອຕະເລີ ຕະໄດ້ແກ ໄດ້ ອໍ ຕະໄວ້ ຈະໂດຍ ໂອ້ ຕະໄວ້ອັນນາງານເກ ເລີຍ ຈະ ຕະງານ ໂອ້ ກະຣິຕົງຍາບໍ່ລະງານດີໄຕ ໂດຍ ໂຍຈະຕະປົງ ໂອ້ ຈະໂດຍ ເອົາ ຂອບອົກຂອບໃຈ. ເຮືອນຫຼັງນີ້ລາວບໍ່ໄດ້ ບໍ່ແມ່ນເຮືອນໂຕງານເດ້ ແຕ່ວ່າເຂົາເຈົ້າກໍມີສວນຢູ່ ຢູ່ງານຫັ້ນນະ ແຕ່ຫຼັງຈາກເຮັດງານເປັນທີ່ລຽບຮ້ອຍ ລາວກໍໄປໄຮ່ໄປສວນຕາມປົກກະຕິ. ຜູ້ບາງຄົນກໍກິນເຫຼົ້າເນາະຢູ່ງານ ແຕ່ວ່າເຮົາບໍ່ ເຮົາກໍກິນຢູ່ເຫຼົ້າ ຕາມເວລາວ່າງເນາະ ເວລາວ່າງເຮົາກໍເອົາວຽກເປັນຫຼັກກ່ອນ. ໂອ້ ຊົມເຊີຍ ຊົມເຊີຍ. ນີ້ ອັນນີ້ລາວກຳລັງເຮັດກິນເດ້ ຕຳໝາກແຕງບໍ ຕຳບໍ ຫຼືວ່າແນວໃດນີ້? ອໍ ກະຕຳແຫຼະ ເມນູຕຳເລີຍນີ້. ໂອ້ ອັນນີ້ແມ່ເຖົ້າ ອາຍຸຈັກປີແລ້ວແມ່ເຖົ້າ? ມາໝໍອາຍຸໃໝ່ 50 60 60 ເລີຍ. ໂອ້ 60 ປີແລ້ວແມ່ເຖົ້ານີ້. ໂອ້ຍ ເອົາແຊບໆ ແຊບໆນຳເດີ. ໂອ້ຍ ຂອບອົກຂອບໃຈ ເບິ່ງໆ ເອົາ ຂອບອົກຂອບໃຈ ນີ້ເກ ຂອບອົກຂອບໃຈໃໝ່ ລາວຊວນໃຫ້ເຮົາຂຶ້ນໄປກິນນຳກັນຢູ່ຫັ້ນ ແຕ່ວ່າ ເອົາ ບໍ່ເປັນຫຍັງ ເຮົາວ່າຂອບອົກຂອບໃຈສຳລັບເຂົ້າປາອາຫານ. ໂອ້ ເຮົາກໍບໍ່ມີເງິນຄຳທີ່ຈະປະກອບສ່ວນໃນງານເພິ່ນ. ເພິ່ນຊວນໃຫ້ເຮົາຂຶ້ນໄປກິນເຂົ້າຢູ່ນີ້. ລາວບໍ່ແມ່ນງານ ລາວຫັ້ນຫຼົກມັນ. ອໍ ລາວຫຼົກມັນ. ສະແດງວ່າບໍ່ໄດ້ມີສ່ວນຮ່ວມໃນຫັ້ນຕິ? ບໍ່. ນັ້ນແຫຼະທຸກຄົນ ເຮົາບໍ່ມີເງິນຕອນນີ້ ເຮົາກໍຢາກປະກອບສ່ວນພໍ່ເຖົ້ານັ້ນຢູ່ວ່າ ແຕ່ວ່າເຮົາບໍ່ມີເງິນ. ໂອ້ຍ ກໍຍິນດີນຳແຫຼະ ໝູ່ສ້າງຄອບຄົວເນາະ ຄອບຄົວໃໝ່ ນີ້ແຫຼະ ສອງສາມຫຼັງນີ້ແຫຼະ ງານແຕ່ງຊົນເຜົ່າຕາໂອ້ຍນະ. ໂອ້ຍ ອັນນີ້ກໍຈະເປັນເຫຼັກລະເບີດທຸກຄົນເອີຍ ລະເບີດຊ່ວງສະໄໝສົງຄາມແຕ່ກີ້ເນາະ ສົງຄາມສະຫະລັດແຕ່ກີ້ທຸກຄົນເອີຍ. ນີ້ສົງຄາມອາເມລິກາ ເບິ່ງນີ້ທຸກຄົນ ເຕັມແຕ່ເຫຼັກລະເບີດເນາະ. ເຂົາເຈົ້າໜ້າຈະເກັບກູ້ ຫຼືວ່າພວກອັນນ່າ ອັນເກັບກູ້ເຫຼັກລະເບີດ ຫຼືວ່າອັນບົມບີອີ່ຫຍັງຕ່າງໆນະ. ນີ້ ປາໂທ້ ເຂົາເຈົ້າກອງປະເຕັມເລີຍນີ້. ອັນນີ້ເປັນປະໂຫຍດໃຫ້ເຂົາເຈົ້າລະໄດ໋ນະ. ເປັນປະໂຫຍດແນວໃດ ກໍຄືເຂົາເຈົ້ານຳເອົາໄປປູກແບບເຮັດສວນຜັກກໍໄດ້. ບາງຄົນນີ້ເອົາເຫຼັກໂຕນີ້ນຳໄປເຮັດຕີນເລົ້າເຂົ້ານະ. ບາງທີເຂົາເຈົ້າເກັບ ບາງທີເຂົາເຈົ້າກໍຊື້ຕາມບ້ານອື່ນ ແລ້ວເຂົາເຈົ້າເອົາມາໃສ່ເຮັດແບບເສົານະ ເສົາເຮືອນເສົາຊານນີ້. ເອົາ ປາໂທ້ ເຕັມເລີຍຢູ່ນີ້ນະ ເຂົາເຈົ້າເກັບໄວ້ເນາະ. ຄືເວົ້າເດ້ ທາງເທິງເປັນບ່ອນທີ່ເຂົາເຈົ້າເຮັດງານ ຢູ່ເທິງງານ ນີ້ ນີ້ເນາະ. ແລ້ວກໍຢູ່ນີ້ເຂົາເຈົ້າເກັບເຫຼັກເຕັມເລີຍທຸກຄົນເອີຍ. ໝູ່ບ້ານເພິ່ນນີ້ມີໂຮງຮຽນເດ້ ມີໂຮງຮຽນ ມີໂຮງໝໍ ສຸກສາລາ ລົດໃຫຍ່ ລົດຈັກ ໄປສະດວກສະບາຍ ທ່ຽວໄປໆມາໆຢູ່ເຂດນີ້ນະທຸກຄົນນະ. ເຮົາກໍບໍ່ຮູ້ວ່າບ້ານເພິ່ນນີ້ຈັກຄອບຄົວເນາະ ບ້ານທີ່ວ່າມີງານແຕ່ງຊົນເຜົ່າໂຕຍນີ້ເນາະ ແຕ່ບໍ່ຮູ້ວ່າຫຼາຍຄອບຄົວປານໃດເນາະ. ໂອ້ ຍັງໄປ ເຂົ້າໄປທາງໃນອີກກໍຍັງມີຄອບຄົວເພິ່ນຢູ່ນະ. ແກອາຍ ຮຽບຮ້ອຍ ໃຊ້ຄອບຄົວກັນແວ່ນແຮງ. ປະມານຈັກ ໂອ້ 75 ຄອບຄົວ. ໂອ້ ພາສາດຽວກັນໝົດເລີຍ. ອີກໝູກາງແງະ. ເອົາ ເພິ່ນວ່າປະມານ 75 ຄອບຄົວບ້ານເພິ່ນນີ້ນະ ຈະເປັນພາສາດຽວກັນເບິດເລີຍ ເປັນພາສາຕາໂອ້ຍເນາະ. ເອົາ ໃນໝູ່ບ້ານເພິ່ນນີ້ບໍ່ໄດ້ມີວັດວາອາຮາມເດ້ ແຕ່ວ່າບ້ານເພິ່ນນີ້ເຊື່ອຖືຜີບັນພະບຸລຸດ ຍະຍໍພໍ່ແມ່ດັ້ງເດີມເກົ່າແກ່ຂອງເພິ່ນນະ. ເອົາ ທຸກຄົນ ເອົາ ນີ້ ອັນນີ້ຄືເຮົາຍ່າງໄປເລາະໄປຂ້າງໃນອີກໜ້ອຍໜຶ່ງໄດ໋ທຸກຄົນ. ນີ້ ໂອ້ ກໍມີຜູ້ທີ່ຮັ່ງຜູ້ທີ່ມີ ມີແຕ່ຜູ້ທີ່ທຳມະດາເນາະ ຄອບຄົວເພິ່ນ. ເອົາ ເອົາ ທຸກຄົນ ເອົາ ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້. ຂໍຂອບອົກຂອບໃຈທຸກຄົນທີ່ໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນໃນການຖ່າຍທອດວິຖີຊີວິດໝູ່ບ້ານປະຈູດອນ ຊົນເຜົ່າຕາໂອ້ຍນະ. ໃນໝູ່ບ້ານແຫ່ງນີ້ເຂົາບໍ່ໄດ້ມີວັດວາອາຮາມ. ໝູ່ບ້ານແຫ່ງນີ້ເຂົາເຈົ້າມີໄຟຟ້າ ແລະ ມີຫ້ອງນອກຫ້ອງນ້ຳ ມີສັນຍານອິນເຕີເນັດໃຊ້ ຫຼືວ່າຈະເປັນບ່ອນຈຸດສຸມຂອງເຂດນີ້ກໍວ່າໄດ້ເນາະ ຢູ່ບ້ານປະຈູດອນນະ. ກະເຮົາກໍໄດ້ເຫັນງານແຕ່ງຊົນເຜົ່າຕາໂອ້ຍເນາະ. ງານແຕ່ງເຂົາເຈົ້າບໍ່ໄດ້ມີຄຳວ່າຊຸດຫຼູຫຼາ ຫຼືວ່າບ່ອນຖ່າຍຮູບງາມໆ ຫຼືວ່າບັດສອກບັດເຊີນນະ ບໍ່ໄດ້ມີແບບນີ້ໃດ໋. ແຕ່ແບບທຳມະດາ ທຳມະດາ ຄືແບບກິນເຂົ້າສາມັກຄີປົກກະຕິ ແລ້ວກໍລົມວຽກ ມີເງິນ 30 ປາຍລ້ານເນາະ ຄ່າດອງ 30 ປາຍລ້ານ ປົງເງິນຕົວນັ້ນ ແລ້ວກໍເອົາງົວສອງໂຕແລ້ວເນາະ ເມືອເຮືອນໄດ້ບາດນີ້ນະ. ເອົາ ອັນນີ້ຄືເຮົາເຫັນວິຖີຊີວິດຊົນເຜົ່າຕາໂອ້ຍ. ຂໍຂອບອົກຂອບໃຈທຸກຄົນ ຂໍໃຫ້ທຸກຄົນນັ້ນຢູ່ດີມີແຮງເດີ ລ່ຳລວຍ ລ່ຳລວຍທຸກຄົນ.